ບາຍດີພີ່ນ້ອງ ກັບທັກທາຍສະບາຍດີ ສະຫວັດດີ FC ສູ່ຜູ້ສູ່ຄົນເດີ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວສຸກຄົນອິນດີ້ພີ່ນ້ອງ. ຕອນນີ້ບ່າວສຸກກໍເປີດຄລິບຢູ່ໃນຫ້ອງເນາະ ຫ້ອງຮົກແດ່ເດີພີ່ນ້ອງ ເພາະວ່າເສື້ອຜ້າເກັບມາໄວ້ຢູ່ແຈນີ້ເບິດເນາະພີ່ນ້ອງ. ຖ້າຕັ້ງແຕ່ນ້ຳຖ້ວມມາກໍບໍ່ມີຕູ້ເສື້ອຜ້າເກັບເນາະພີ່ນ້ອງ ເພາະວ່າຕູ້ເສື້ອຜ້າມັນຍັງປຽກຢູ່ພີ່ນ້ອງເອີຍ. ດຽວຊິຖ່າຍໃຫ້ເບິ່ງໃນຄລິບນີ້ເລີຍເນາະພີ່ນ້ອງເນາະ. ຂໍອະໄພໃນຄວາມຫ້ອງຮົກ. ອັນນີ້ຕູ້ເສື້ອຜ້າເຮົາຫຼັງຈາກທີ່ນ້ຳຖ້ວມແລ້ວເນາະພີ່ນ້ອງ ກະຍັງໃຊ້ໄດ້ຢູ່ເນາະ ຍັງໃຊ້ໄດ້ຢູ່ ແຕ່ວ່າອາດຊິບໍ່ງາມຄືແຕ່ເກົ່າ. ປະຕູກະຊິອັດຍາກໆແດ່ນີ້ພີ່ນ້ອງ. ສະພາບມັນກະໂອເຄຂຶ້ນຢູ່. ບ່າວສຸກກະເອົາໄດເປົ່າຜົມມາເປົ່າເນາະ ມາເປົ່າໃຫ້ມັນແຫ້ງພີ່ນ້ອງ ເພາະວ່າມັນຊິຂຶ້ນລາຫັ້ນນະ. ມັນກະຂຶ້ນແລ້ວແຫຼະ ແຕ່ວ່າບ່າວສຸກເອົາໄດເປົ່າຜົມມາເປົ່າໃຫ້ມັນແຫ້ງ ແຕ່ວ່າຍັງບໍ່ທັນໄດ້ເອົາເສື້ອຜ້າເຂົ້າມາເກັບໄວ້ພີ່ນ້ອງ. ນີ້ມັນກະເກົ່າ ມັນກະຍັງ ນີ້ບ່າວສຸກກະຊິເປີດໄວ້ໃຫ້ມັນແຫ້ງ. ປະຕູກະອັດບໍ່ໄດ້ພີ່ນ້ອງ ອັດໄດ້ແຕ່ເບື້ອງດຽວນີ້ ມັນບວມເນາະ. ວ່າເປັນຫຍັງພີ່ນ້ອງ ເຫັນບໍ່ ມັນຄາ ເຮົາໃສ່ໄປຈັ່ງຊີ້ລະ. ໂຕນີ້ກະປົກກະຕິເນາະ ອັດໄດ້ປົກກະຕິຢູ່ໂຕນີ້ ແຕ່ວ່າຢາກຄັບໜ້ອຍໜຶ່ງ ແຕ່ວ່າກະຢ່າມັນ ກະໄດ້ຢູ່ ໄດ້ຢູ່ ເທົ່າກັບໄດ້ ມັນກະແກ້ໄຂໄດ້ຢູ່ພີ່ນ້ອງ. ໜ້າຈະເປັນປີສຸດທ້າຍແລ້ວເນາະ. ສ່ວນທາງລຸ່ມນີ້ໝຸ່ນເບິດ ເພະຈົນເບິດພີ່ນ້ອງ. ຖ້ານ້ຳຖ້ວມ ກັບມາຖ້ວມອີກປີໜ້າພີ່ນ້ອງ ບ່າວສຸກຈະຖິ້ມຕູ້ໜ່ວຍນີ້ເລີຍເນາະ. ແຕ່ວ່າຕອນນີ້ມັນຍັງໃຊ້ໄດ້ຢູ່. ຖິ້ມຍ້ອນຫຍັງ ເພາະວ່າມັນຍົກອອກຈາກຫ້ອງບໍ່ໄດ້ພີ່ນ້ອງ. ຖ້າສົມມຸດວ່ານ້ຳຖ້ວມຮອດເຮືອນ ມັນຈຳເປັນຕ້ອງຖ້ວມຕູ້ໜ່ວຍນີ້ຫັ້ນນະພີ່ນ້ອງ. ຫຼາຍຄົນກໍວ່າ ທຳໄມບ່າວສຸກໄປຖິ້ມຕູ້ ແບບບໍ່ເສຍດົງເສຍດາຍເງິນບໍ່? ກໍຄືຕູ້ໜ່ວຍນີ້ບ່າວສຸກຊື້ມາບິວອິນຢູ່ໃນຫ້ອງເນາະພີ່ນ້ອງ ມາປະກອບຢູ່ໃນຫ້ອງ ມັນກໍເລີຍແບບມັນຍົກອອກບໍ່ໄດ້. ຊື້ໃນລາຄາແພງເຕີບ ແລ້ວກໍຊິກັບມາໃຊ້ອັນນີ້ເນາະພີ່ນ້ອງ. ນີ້ ໃຊ້ລາວຕາກຜ້າເອົາແທນ. ຖ້າຕູ້ໜ່ວຍນີ້ມັນເພ ປີໜ້າພຸ້ນແຫຼະ ບ່າວສຸກກໍຊິໃຊ້ລາວຕາກຜ້າ ແລ້ວກໍຫາຊື້ກ່ອງມາເກັບເອົາເນາະ ແບບເປັນກາງເກງກາງຫຍັງຫັ້ນນະພີ່ນ້ອງ. ເພາະວ່າກາງເກງຄັນເຮົາຊິຫ້ອຍໃສ່ລາວເສື້ອຜ້າ ມັນກະຂາມັນຍາວ ບາງໂຕມັນກະຍາກ ແບບເປັນກາງເກງນອງກາງເກງໃນນະພີ່ນ້ອງ ມັນກະຕ້ອງມີແນວໃສ່ເນາະ. ນີ້ ມື້ນີ້ເຮົາຈະມາເກັບຂອງພີ່ນ້ອງ ມາແຈ້ງຂ່າວປ່າວເຕືອນ FC ເບິດສູ່ຄູ່ສູ່ຄົນພີ່ນ້ອງ ວ່າບ່າວສຸກຈະອອກເດີນທາງມື້ອື່ນເຊົ້າເນາະພີ່ນ້ອງ. ຈະອອກເດີນທາງໄປພາກເໜືອ ໄປວຽງຈັນ ໄປວັງວຽງເນາະພີ່ນ້ອງ. ເປົ້າໝາຍຫຼັກໆກໍຄືຢູ່ວັງວຽງຫັ້ນແຫຼະ ໄປຫຼິ້ນໄປອັນນີ້ແຫຼະພີ່ນ້ອງເນາະ. ບາງຄົນເພິ່ນກໍອາດຢາກຮູ້ວ່າບ່າວສຸກໄປເຮັດຫຍັງ ກໍຄືບ່າວສຸກຢາກໄປທ່ຽວນີ້ແຫຼະພີ່ນ້ອງ ບໍ່ໄດ້ໄປຫຍັງດອກ ບໍ່ໄດ້ໄປວຽກໄປງານດອກ ໄປທ່ຽວໄປພັກຜ່ອນເນາະ. ເພາະວ່າເມືອງວັງວຽງມັນເປັນເມືອງແຫຼ່ງທ່ອງທ່ຽວນະພີ່ນ້ອງ ເປັນຟີລທຳມະຊາດເນາະ ມີພູເຂົາ ມີສາຍໝອກ ມີທົ່ງນາຕາກ້າເນາະພີ່ນ້ອງ. ບັນຍາກາດກະດີ ມັນເປັນທີ່ທ່ອງທ່ຽວແບບຟີລທຳມະຊາດເນາະພີ່ນ້ອງ ທີ່ບ້ານບ່າວສຸກບໍ່ມີຫັ້ນແຫຼະ. ກໍເລີຍວ່າຢາກໄປພີ່ນ້ອງ. ວັງວຽງນີ້ບ່າວສຸກກໍໄປເລື້ອຍໆຢູ່ ໄປຕະຫຼອດຫຼາຍເທື່ອເລີຍແຫຼະ ແຕ່ວ່າທ່ຽວຍັງບໍ່ທົ່ວຢູ່ພີ່ນ້ອງເອີຍ. ໄປຕອນ 2024 ກໍໄປປີນຕະຜານ້ຳໃສ ໄປຂີ່ພາຣາມໍເຕີ ແລ້ວກໍໄປຂີ່ບອນລູນ ບອນລູນນີ້ກໍຂີ່ແລ້ວເນາະພີ່ນ້ອງ ຢູ່ວັງວຽງ ຂີ່ຄົບເບິດຫຼາຍ ຫຼິ້ນກິດຈະກຳຄົບເບິດຫຼາຍ ຍັງແຕ່ແບບວ່າໄປປີນຜາຕ່າງໆເນາະພີ່ນ້ອງ ຈຸດຊົມວິວທີ່ມັນງາມໆ ກໍເລີຍວ່າຊິໄປ ກໍຕິດຕາມອອກໄປຫາປະສົບການໃໝ່ໆແຫຼະພີ່ນ້ອງ. ກໍຢູ່ແຕ່ບ້ານຫຼາຍມັນກໍໄດ້ຄືກັນເນາະ ແຕ່ວ່າຢາກໄປຫັ້ນນະ. ນີ້ ມື້ນີ້ກໍຊິມາຕຽມເສື້ອຜ້າເນາະ ເກັບເສື້ອຜ້າໄປ ຈັກຊິເອົາກ່ອງຕົວໃດ. ຕົວນີ້ເປັນກະເປົາກັນນ້ຳເດີພີ່ນ້ອງ ມັນສາມາດກັນນ້ຳໄດ້ ແຕ່ວ່າບ່າວສຸກຮູ້ສຶກວ່າມັນເກົ່າແຮງເນາະ ມັນລ້າງກໍບໍ່ອອກ ມັນຜັດກໍບໍ່ອອກນະ. ດຽວຊິເອົາສີດຳໄປແທນຊະ ເພາະວ່າສີດຳບໍ່ທັນໄດ້ໃສ່. ອັນນີ້ເປັນກະເປົາມໍເຕີວູບ ໃສ່ທ້າຍມໍເຕີໄຊເນາະພີ່ນ້ອງ ສາມາດກັນນ້ຳກັນຝົນໄດ້ ຝົນຕົກກໍບໍ່ປຽກເສື້ອຜ້າເຮົາ ເພາະວ່າມັນກັນໄດ້ເດ້. ດຽວຊິເອົາຕົວນີ້ໄປແທນພີ່ນ້ອງ. ໂອ້ ເສື້ອຜ້າມັນຫຼາຍໆ ນີ້ ຕົວນີ້ເອົາ. ໃນນີ້ຮູ້ບໍ່ມີແຕ່ຫຍັງນີ້? ນີ້ມີແຕ່ກາງເກງນະພີ່ນ້ອງ ມີແຕ່ສົ້ງ ສົ້ງຂາຍາວທີ່ເຮົາເກັບຕອນນ້ຳຖ້ວມນະພີ່ນ້ອງ ເອົາຍັດໃສ່ນີ້ຈົນເບິດພຸ້ນ. ກາງເກງບ່າວສຸກພັບໄວ້. ມື້ນີ້ກໍຊິມາເລືອກເອົາໄປສ່ຳສີ່ຫ້າໂຕນີ້ແຫຼະພີ່ນ້ອງເອີຍ. ກໍໄປບໍ່ດົນດອກ ປະມານ 2 ອາທິດມັ້ງ 2 ອາທິດ 3 ອາທິດ ແລ້ວແຕ່ເນາະວ່າ ມັນມ່ວນບໍ່ ຄັນມັນມ່ວນກະຢູ່ດົນ ຄັນມັນບໍ່ມ່ວນກະກັບໄວ້ ຄັນມັນມີແນວເຮັດນັ້ນໂນ່ນນີ້ຫັ້ນນະ. ຫຼັກໆໄປປີນີ້ກະຄືຢາກໄປຫຼິ້ນໄປທ່ຽວ ໄປພັກຜ່ອນຈິດໃຈ ຕາມສະໄຕບ່າວສຸກຫັ້ນແຫຼະເນາະພີ່ນ້ອງເອີຍ. ຜູ້ໃດຕິດຕາມບ່າວສຸກມາແຕ່ເກົ່າກະຊິຮູ້ວ່າ ເວລາບ່າວສຸກອັນນີ້ມັກຈະໄປທ່ຽວ ຫາຂໍ້ອ້າງໄປທ່ຽວ ຫາຂໍ້ອ້າງໄປທ່ຽວຕະຫຼອດເລີຍ ບ່າວສຸກເນຍ. FC ກະຊິວ່າແຫຼະ ທ່ຽວໄປໂລດພີ່ນ້ອງ ຍັງໜຸ່ມຍັງນ້ອຍຢູ່ເນາະ ດຽວເຖົ້າມາແລ້ວກະບໍ່ໄດ້ທ່ຽວແລ້ວບັດນີ້. ຊີວິດຄົນເຮົາຈັກຊິຕາຍມື້ໃດພີ່ນ້ອງເອີຍ. ບ່າວສຸກກະດີ ນີ້ຊື້ກາງເກງມື້ນະ ທັນໄດ້ລອງຊ້ຳ. ອັນນີ້ກາງເກງຕຽມໄວ້ເອົາໄປປີນຜາເດ້ນີ້ ກັບເສື້ອ ໄປປີນຜາເງິນ ຜາແຖວວັງວຽງຫັ້ນແຫຼະ. ດຽວຊິເລືອກວ່າໄປໃສ່ໄປປີນຜາໃດ ແລ້ວກະຊິໄປໃຊ້ຊີວິດແຕ່ລະແຂວງ ແຕ່ລະແຂວງ ກະຄືຊິມີສະຫວັນນະເຂດ, ຄຳມ່ວນ, ບໍລິຄຳໄຊ ແລ້ວກະວຽງຈັນ ແລ້ວກະວັງວຽງເນາະພີ່ນ້ອງ. ຫ້າແຂວງທີ່ບ່າວສຸກຈະໄປໃນທຣິບຮອບນີ້ ກະຊິໄປເລາະແຖວນັ້ນແຫຼະ ໄປຫາໝູ່ຫາຫຍັງຫາໃຜແຫຼະ ບໍ່ຮູ້ຄືກັນ. ກະທຳອິດກະວ່າ ສະຫວັນນະເຂດນີ້ວ່າຊິໄປຫາສາວອາລິຕາ ໄປແວະເພິ່ນເນາະ ແຕ່ວ່າສາວອາລິຕາເພິ່ນໄປວຽງຈັນ ຕອນນີ້ເພິ່ນໄປເປັນອີ່ຫຍັງແຫຼະພີ່ນ້ອງເອີຍ ເພິ່ນເປັນນາງງາມນັກທ່ອງທ່ຽວ ນາງສາວທ່ອງທ່ຽວນະ ເຂົາເຈົ້າເອີ້ນ ເປັນນາງສາວທ່ອງທ່ຽວໄປປະກວດ. ຈັກເພິ່ນຊິເດີນມື້ໃດແລ້ວກະບໍ່ຮູ້ຄືກັນ. ຖ້າມີ ຖ້າວ່ານັດເພິ່ນຢູ່ສະຫວັນ ກະໜ້າຈະໄດ້ພໍ້ກັນຢູ່ວຽງຈັນພຸ້ນແຫຼະ. ນັດເພິ່ນວ່າ ຊິໄປແວະເດີກ່ອນຂຶ້ນ ແຕ່ວ່າບໍ່ໄດ້ຂຶ້ນນະເດ້ພີ່ນ້ອງ ນ້ຳມາຖ້ວມກ່ອນ ກະເລີຍບໍ່ໄດ້ໄປຊ້ຳ. ເດືອນ ຕອນນີ້ນ້ຳກະເຊົາແລ້ວພີ່ນ້ອງ ນ້ຳເຊົາຖ້ວມແລ້ວ. ນີ້ເສື້ອຜ້າເຮົາ ດຽວຈະຕຽມເສື້ອຜ້າ ມັນຄົບທຸກຢ່າງ ນັ້ນນູ້ນນີ້ພີ່ນ້ອງ. ເດີນທາງຮອບນີ້ໄປແບບຊິວໆ ສະບາຍໆເນາະ ໄປແບບຝຣັ່ງ ຝຣັ່ງເຂົາໄປແບບ slow life. ດຽວເຮົາເກັບເສື້ອຜ້າກ່ອນເດີພີ່ນ້ອງ. ອັນນີ້ກະບໍ່ທັນໄດ້ໃຊ້ຈັກເທື່ອ ແຕ່ວ່າຄືວ່າເກົ່າໆ ກະເປົາໂຕນີ້. ໂອ້ 66 ລິດແລ້ວຕອນນີ້. ພີ່ນ້ອງ ຕອນນີ້ເສື້ອຜ້າບ່າວສຸກ ທີ່ບ່າວສຸກຊິເອົາໄປ ບັກຫຼາຍໆ ພີ່ນ້ອງ ເລືອກໂຕໃດກະໃຈຍັງເຈັບພີ່ນ້ອງເອີຍ. ໃຜເປັນຄືບ່າວສຸກແດ່ ເວລາຊິໄປທ່ຽວໃສ ໄປຫັ້ນໄປນີ້ຫັ້ນນະ ມັກຊິຖືເສື້ອຜ້າໄປຫຼາຍ ແບບໄປມື້ໜຶ່ງຄືໄປຊ່ຳສີ່ຫ້າມື້ຈັ່ງຊີ້ນະ ເຜື່ອໄວ້ເດ້. ໂຕນີ້ກະເຜື່ອຫັ້ນເຜື່ອນີ້ ເຜື່ອຫັ້ນເຜື່ອນີ້ ສຸດທ້າຍແບບໜັກໂຕເອງພີ່ນ້ອງ. ແຕ່ວ່າກະຢ່າມັນເນາະ ລົດເຮົາເອົາໄປໄດ້ຫຼາຍເຕີບຢູ່ ນ້ຳໜັກກະໜ້າຈະໄດ້ຢູ່ ເພາະວ່າມື້ນີ້ເຮົາຊິເອົານ້ອງລັດໄປນຳເດີພີ່ນ້ອງ. ນ້ອງລັດໄປເປັນຕາກ້ອງໃຫ້ ນ້ອງລາວກະໂຕນ້ອຍຢູ່ ໂຕສັ້ນຢູ່ ໂຕນ້ອຍໂຕເບົາຢູ່ ກະໜ້າຈະບໍ່ໜັກປານໃດ ເພາະວ່າລົດບ່າວສຸກມັນເປັນມໍເຕີໄຊຄວາມແຮງ 160 ຊີຊີ ພີ່ນ້ອງ ກະບໍ່ແຮງປານໃດເນາະ. ຄັນຊ້ອນຄົນໜັກແດ່ນີ້ກະຊິລຳບາກເນາະພີ່ນ້ອງ ການເດີນທາງ ເພາະວ່າໄປແຖວເບື້ອງນັ້ນມັນໄດ້ຂຶ້ນໂນນອີກໄດ໋ ຂຶ້ນພູເຂົາອີກພີ່ນ້ອງ ກະຊິຟືດໆ ເນີດໆແດ່ ຊິເປືອງນ້ຳມັນແດ່. ອັນນີ້ລອງຊຸດໃໝ່ພີ່ນ້ອງ ຊິໃສ່ຂຶ້ນໄປປີນຜາ ກະຄືຊິເທ່ຢູ່ເນາະ ໃສ່ຂຶ້ນໄປເລາະຫຼິ້ນ ກະຊິເປັນຟີລແບບໄປທ່ຽວຕ່າງແຂວງ ແລ້ວກະໄປຫາແລ່ນອອກກຳລັງກາຍເນາະພີ່ນ້ອງ. ບ່າວສຸກມີໝູ່ຫຼາຍຄົນຢູ່ ຢູ່ວຽງຈັນກະ ຫຼ້າສຸດມີສາວອາລິຕາເນາະ ແລ້ວກະໝູ່ຢູ່ວຽງຈັນກະເປັນລຸ້ນອ້າຍດອກ ມີອ້າຍອອຍແດ່ ຊວນອ້າຍອອຍວ່າໃຫ້ອ້າຍອອຍພາໄປວິ່ງ ຈັກລາວຊິວ່າງຈັກບໍ່. ດຽວຊິໄປຫຼິ້ນນຳຫຼາຍຄົນຢູ່ພີ່ນ້ອງ ຢູ່ວຽງຫັ້ນ ໜ້າຈະໄດ້ຢູ່ວຽງຫຼາຍມື້ຢູ່ເດີ ບ່າວສຸກຄິດວ່າ ຢູ່ເລາະແຖວນັ້ນແຫຼະ ບໍ່ມີຫຍັງເຮັດ ຢູ່ເຊົ່າໂຮງແຮມຢູ່ ຢ່າມັນ ບໍ່ຕ້ອງຄິດຫຍັງຫຼາຍພີ່ນ້ອງ ດຽວກະຕາຍແລ້ວ ຊີວິດຄົນເຮົາ ໄມ່ຮູ້ຈະຢູ່ໄດ້ເຖິງວັນໄຫນ. ນີ້ ບ່າວສຸກກະຊິເລີ່ມເກັບໃສ່ ກາງເກງອັນນີ້ ຢີນເອົາໄປຊ່ຳ ບ່າວສຸກເອົາໄປຫຼາຍໂພດ ບໍ່ໄດ້ເອົາໄປຫ້າໂຕເລີຍພີ່ນ້ອງ ຫົກໂຕ ໜັກນຳກາງເກງຢີນນີ້ແຫຼະ ມັນນ້ຳໜັກ. ແຕ່ວ່າສ່ວນຫຼາຍເຮົາໃສ່ ເຮົາກະໃສ່ ເຂົາວ່າເອົາໄປບໍ່ຫຼາຍດອກກາງເກງຢີນນີ້ ມີຫຼາຍໂພດ ເອົາໂຕນີ້ອອກຊະ ບໍ່ຈຳເປັນດອກ. ຍາມເຮົາໃສ່ແຕ່ຍາມຂັບລົດນະພີ່ນ້ອງ ນີ້ກາງເກງຢີນນີ້ເນາະ ເພາະວ່າເຮົາຕ້ອງໃສ່ເດ້ ຕອນຂັບລົດບໍ່ໃສ່ບໍ່ໄດ້ ມັນແດດ ມັນຝົນ ມັນນັ້ນມັນນີ້ພີ່ນ້ອງ. ສ່ວນ ສົ່ງໂຕນີ້ ຍີ່ຫໍ້ໂຕນີ້ດີຄັກປານຫຍັງ ແຣງເລີໂຕນີ້ ແຣງເລີ ສີດຳ ມີແຕ່ໂຕໜຶ່ງເວີຍ. ຄາໂກ້ດີກວ່າພີ່ນ້ອງ. ດຽວມາເບິ່ງກັນວ່າກະເປົາບ່າວສຸກຊິໃຫຍ່ສ່ຳໃດ ສາມເກັບແລ້ວພີ່ນ້ອງ. ໂອ້ຍ ກະເປົາໃຫຍ່ເຕີບຢູ່ໃດ໋. ໂອ້ ເກັບຂອງເປັນຊົ່ວໂມງເນາະພີ່ນ້ອງ. ອັນນີ້ກໍຊິເປັນກະເປົາໃຫຍ່ກວ່າປີກ່ອນອີກ. ໂອ້ ຈະວ່າແລັກທ້າຍຫັກບໍ່ຈັກພີ່ນ້ອງເອີຍ. ແລັກທ້າຍກໍມັນເຄີຍມີປະຫວັດຫັກເນາະເທື່ອໜຶ່ງ. ໃສ່ຂອງກໍບໍ່ໜັກດອກ ແຕ່ວ່າໄປທ່ຽວຢູ່ແຂວງຫຼວງນ້ຳທາ ບາງປີ 2024 ນະ ຕົກຂຸມຫຼາຍ ຫັກ. ແຕ່ວ່າປີນີ້ເຮົາໄປແບບຊິວໆເນາະພີ່ນ້ອງ ບໍ່ຟ້າວ ຢູ່ແຂວງລະສອງສາມມື້ ດົນຢູ່ ຢູ່ແຂວງໜຶ່ງ. ຊິໄປດົນສຸດກະຢູ່ວຽງຈັນ ຮອງມາກະໜ້າຈະວັງວຽງ ວັງວຽງນີ້ໜ້າຈະຢູ່ສາມຄືນຂຶ້ນນະພີ່ນ້ອງ ຂັ້ນຕ່ຳສາມຄືນ. ເບິ່ງວ່າມັນຊິມີອີ່ຫຍັງໃຫ້ເຮັດຫຼືບໍ່ ມັນມີແນວເຮັດຫຼາຍກະຢູ່ດົນ. ນີ້ພີ່ນ້ອງ ອັນນີ້ເປັນຖົງກັນນ້ຳ ກະເປົາກັນນ້ຳ ລາຄາຊື້ແຕ່ດົນລະ ແຕ່ປີ 2024 ພຸ້ນ 700 ບາດ. ແຕ່ວ່າດຽວນີ້ບໍ່ຮູ້ເທົ່າໃດແລ້ວພີ່ນ້ອງ. ມໍເຕີວູບ ສຳລັບຄົນທີ່ມັກຂັບມໍເຕີໄຊຕ້ອງມີເດີພີ່ນ້ອງ. ເດີນທາງຝົນຕົກກໍບໍ່ຢ້ານ ໄມ່ມີຄຳວ່າປຽກເດີພີ່ນ້ອງເອີຍ. ໂຕນີ້ 66 ລິດ. ໂອ້ ນີ້ ນີ້ເປັນສາຍມັດທ້າຍມັນ ອອກຈາກຊຸດນີ້. ນີ້ພີ່ນ້ອງ ກະເປົາເດີນທາງເຮົາກະຫິ້ວຂຶ້ນໂຮງແຮມ ສະດວກສະບາຍ ບໍ່ເປັນແບບອັນນັ້ນເນາະ ບໍ່ເປັນແບບຄືບ້ານນອກຫັ້ນນະ. ນີ້ ຫິ້ວຂຶ້ນໂຮງແຮມສະບາຍເລີຍ. ຄົນທີ່ເຮົາຈະເອົາໄປນຳກໍຄືນ້ອງລັດເນາະ. ສະບາຍດີ. ສະບາຍດີ. ຊິເອົາເພິ່ນໄປທ່ຽວນຳພີ່ນ້ອງ ຕິດຕັ້ງໃຫ້ເພິ່ນເປັນຕາກ້ອງໃຫ້ ແລ້ວກໍໄປທ່ຽວໄດ້ປະສົບການນຳພີ່ນ້ອງເອີຍ. ເຮົາກໍເກັບຂອງແລ້ວແຫຼະ ແຕ່ວ່ານ້ອງລັດຫັ້ນເກັບຂອງຕັ້ງແຕ່ 2 ອາທິດກ່ອນພີ່ນ້ອງ ແຕ່ວ່າຍັງບໍ່ທັນໄດ້ໄປເນາະ. ນີ້ຂອງເພິ່ນ ຊິບໍ່ໄດ້ໄປ. ນີ້ເສື້ອຜ້າໝໍລັດ ອັນນັ້ນເສື້ອຜ້າ ຫຼາຍຢູ່ ເບິດກະຊັກເອົາ ບໍ່ຍາກດອກ ໄປຫາຊັກແຖວນັ້ນ ແຖວໃນເມືອງ ເພາະວ່າເຮົາໄປ ບໍ່ໄດ້ໄປປ່າໄປຫຍັງດອກພີ່ນ້ອງ ໄປທ່ຽວເມືອງ ໃນເມືອງສ່ວນຫຼາຍ. ນີ້ ອັນນີ້ຂອງໝໍລັດ. ເຮົາຈະພາກັນເດີນທາງມື້ອື່ນຕອນເຊົ້າ ແລ້ວກະຕຽມອັນນັ້ນ ກະເປົາ ແປງສີຟັນ. ຊິຊື້ໃໝ່ເດີ. ຊື້ໃໝ່ເອົາກໍໄດ້. ມາພີ້ ໂອເຄ. ນີ້ລົດຄັນນີ້ເນາະພີ່ນ້ອງ ເຮົາຊິເດີນທາງ. ໂອ້ຍ ບັກຫຼາດກະເດ. ນີ້ພີ່ນ້ອງ ລົດທີ່ເຮົາຈະເດີນທາງກໍຄືລົດຈັກຄັນນີ້ເນາະ ລົດຈັກ Honda ADV 150 160 ພີ່ນ້ອງ. ສາຍປານຢ່າປາກດັງໄດ໋ ບ່າວຖ່າຍຄລິບຢູ່. ເປັນລົດຈັກຄວາມແຮງ 160 ຊີຊີ ພີ່ນ້ອງ ຊື້ແຕ່ 2024 ພຸ້ນແຫຼະ ທ້າຍ 2023 ເນາະ. ຊື້ ນີ້ເປັນລົດຄັນແລກ ລົດຄັນທີສອງຂອງຊີວິດບ່າວສຸກເລີຍເນາະພີ່ນ້ອງ. ອັນນີ້ກະຊິໃສ່ຂ້າງຫຼັງກະຊິເປັນເບາະ ໃສ່ອັນນ່າຂອງໝໍລັດ ອັນນີ້ໃສ່ຂອງໝໍລັດ. ການມ້ຽນຂອງມ້ຽນຫຍັງກະທາງໃນກະຊິເປັນເສື້ອກັນຝົນເນາະພີ່ນ້ອງ ເສື້ອກັນຝົນ ແລ້ວກະເອກະສານລົດ ເສື້ອກັນຝົນມີສອງອັນ ແລ້ວກະຊິມີຮອງເທົ້ານຳ ຮອງເທົ້າແລ່ນ. ບ່າວສຸກຊິເອົາຮອງເທົ້າໄປສອງຄູ່ກັບຮອງເທົ້າອີແຕະ ພໍດີບໍ່? ແລ້ວກະມັນຊິມີອັນນັ້ນນຳອັນໜຶ່ງ ກະເປົາອັນນັ້ນນຳ ດຽວຍັດໃສ່ກັນເອົາກໍໄດ້. ກະເປົາ ບ່າວສຸກຍັງຊິເອົາກະເປົາເຄື່ອງສຳອາງຢູ່. ແມ່ນບໍ່? ສ່ວນນີ້ເປັນຝາປິດປາກກັບອັນນີ້ ສ່ວນກະເປົາບ່າວສຸກກະໄວ້ນີ້ ກະບໍ່ໜັກປານໃດພີ່ນ້ອງ ເພາະວ່າຮອບນີ້ໄປເສື້ອມັນມີແຕ່ໂຕນ້ອຍໆ ໂຕເບົາໆ ຊື້ເສື້ອແບບ ເສື້ອອັນນັ້ນນະ ເຂົາເອີ້ນຫຍັງວ່າ ເສື້ອກິລາບໍ? ນີ້ກະຊິຜູກຈັ່ງຊີ້ ນີ້ກະຮອດໂຮງແຮມກະເອົາລົງຜູກ. ມື້ອື່ນໜ້າຈະເດີນທາງຕອນປະມານ 9 ໂມງ 10 ໂມງນີ້ແຫຼະພີ່ນ້ອງ. ໄປເຮົາກໍບໍ່ມີແຜນເດີພີ່ນ້ອງວ່າຊິໄປໃສແດ່, ຍັງບໍ່ຮູ້ວ່າຊິໄປນອນໃສກ່ອນ ໄປອີ່ຫຍັງກ່ອນ. ບ່າວສຸກຍັງບໍ່ມີແຜນຊ້ຳ, ບໍ່ຢາກຄິດຫຼາຍ ມັນປວດຫົວ ຈັກຊິໄປໃສໄປໃສ. ຮູ້ແຕ່ວ່າໄປຮອດໃສກະຮອດຫັ້ນລະພີ່ນ້ອງເອີຍ. ນີ້ກະຊິປະມານນີ້ເນາະ ການແບກຂອງເຮົາ. ໝໍລັດກະຊິຊ້ອນທ້າຍ ຊິເອົາກັບ ດຽວລອງໃສ່ເບິ່ງກ່ອນ ມັນຊິເບິດຢູ່ບໍ່. ນີ້ ດົນແລ້ວໃດ໋ ບໍ່ໄດ້ອອກເດີນທາງນີ້. ຕື່ນເຕັ້ນຢູ່ບໍ່ລັດ ຊິໄດ້ໄປນຳຫາ? ຕື່ນເຕັ້ນຢູ່. ຕັ້ງໃຈແລ້ວກໍໄປທ່ຽວໄປເຫັນ ກໍໄປເບິ່ງບ້ານເມືອງມັນເປັນແນວໃດ. ສ່ວນຊິໄປທ່ຽວໄດ້ບໍ່ແມ່ນງ່າຍເດ້ ຫາເງິນເປັນເທົ່າໃດ ເບິດເງິນເປັນເທົ່າໃດໄດ້ໄປທ່ຽວນະ. ບໍ່ໄດ້ເບິດໜ້ອຍໆໃດ໋. ນີ້ທຸກຄົນ ດຽວຊິລອງເອົາລອງເທົ້າມາໃສ່ເນາະ ວ່າມັນຊິພໍດີບໍ່. ມີລອງເທົ້າຄູ່ໜຶ່ງ ລອງເທົ້າກໍຊິໃສ່ຢູ່ນີ້. ນີ້ ລົດເຮົາກໍປ່ຽນຢາງບາງຊ່ວງໜຶ່ງນີ້ແຫຼະພີ່ນ້ອງ, ຢາງມັນຍັງໃໝ່ຢູ່ເນາະ. ນີ້ ແລ້ວກໍມີຕົວນີ້ນຳ ຕົວນີ້ໄວ້ປີນຜາເນາະທຸກຄົນ. ເວລາໄປປີນຜາກໍໃສ່ເກີບຕົວນີ້ ເກີບ FC ຊື້ໃຫ້ ງາມຢູ່ດອກ ບໍ່ໄດ້ຊັກບໍ່ໄດ້ຫຍັງຊ້ຳ. ກໍຊິປະໄວ້ໃນນີ້ແຫຼະພີ່ນ້ອງ ເກີບເກັບກໍໄດ້. ດຽວເອົາຖົງມາໃສ່ກ່ອນ ມັນໜ້າຈະຢ້ານເປື້ອນກັນ. ອັນນີ້ກໍເປັນເສື້ອກັນຝົນກັບເກີບ ຖ້າຝົນຕົກກໍໃສ່. ນີ້ ຂອງເຮົາກໍປະມານນີ້ເນາະ. ບ່າວສຸກກໍຂັບນີ້ ລອງຂຶ້ນເບິ່ງລັດ ຂຶ້ນເບິ່ງ ຕາກ້ອງເຮົາໄດ້ເລື່ອງຢູ່ບໍ່ນີ້ ຊິພາໄປທ່ຽວ. ນີ້ພີ່ນ້ອງ ໂຕໝໍກະ ໝໍລັດກະບໍ່ໜັກປານໃດເນາະ, ບ່າວສຸກເອົາໄປນຳມັນກະຊິບໍ່ຍາກປານໃດ ເພາະວ່າຄັນຄົນໂຕໜັກ ຫຼືວ່າລົດໜັກນະ ເວລາເລັ່ງລົດມັນຊິບໍ່ຄ່ອຍໄປພີ່ນ້ອງ. ເວລາຂຶ້ນພູເຂົາ ມັນຊິອືດນະ ມັນຊິອືດ ແລ້ວມັນຊິແບບເປືອງນ້ຳມັນ ແລ້ວກະມັນກະຊິແພ້ລົດເນາະ. ໄປ ການອອກເດີນທາງຄັ້ງນີ້ກະຫວັງວ່າຈະພໍ້ແຕ່ແນວສິ່ງດີໆເນາະພີ່ນ້ອງ, ພໍ້ແຕ່ໝູ່ດີໆ. ບ່າວສຸກກະຊິຫາຕຽມຢາກິນໃສ່ຢູ່ໃນເບາະລົດ ເພາະວ່າຢ້ານບາງທີເຮົາປວດຫົວປວດຫຍັງ ເຮົາເມື່ອຍຫັ້ນນະ ກະພໍໄດ້ກິນ. ບາງທີມັນບໍ່ມີຮ້ານຢົງຮ້ານຢາ. ແລ້ວກະຕຽມກະເປົາໃຫ້ໝໍລັດພາຍກະເປົາ ມີກ້ອງມີຫຍັງ ມີພາວເວີແບັງອີກອັນໜຶ່ງ. ມາພີ້ ດຽວຊິເອົາກະເປົາໃຫ້ໃສ່ອີກອັນໜຶ່ງ. ເຄື່ອງເຮົາກະບັກຫຼາຍໆມັນພີ່ນ້ອງເອີຍ. ໂອ້ຍ ຂ້ອຍເຫັນແຕ່ເກາະຫຼາຍ. ແມ່ນຫວາ? ນີ້ ດຽວຊິໃຫ້ໝໍລັດພາຍກະເປົາໂຕນີ້ ດຽວຊິເອົາອັນນັ້ນໃສ່. ມັນມາສຸກພາຍອີກກະເປົາໜຶ່ງ ຈັກມັນຊິເບິດກັນຈັກບໍ່? ເບິດຢູ່ດອກ ພາຍໃສ່ທາງໜ້າເອົາ ລອງພາຍໃສ່ທາງຫຼັງ. ໂຕນີ້ບ່າວສຸກກະຊິໃສ່ ຢ່າງເຊັ່ນ ແບບວ່າ ອັນນັ້ນ ກ້ອງ ໃສ່ກ້ອງໃສ່ອີ່ຫຍັງຊີ້ແຫຼະ ເພາະວ່າເຮົາຊິຖ່າຍຄລິບເດ້ ໄປເພື່ອແບບຖ່າຍຄລິບນຳ ທ່ຽວໄປນຳ ຖ່າຍຄລິບນຳ ຂອງໃຊ້ສ່ວນຕົວ. ອັນນີ້ໃຫ້ພາຍ ມື້ອື່ນຈັ່ງພາຍ. ເອົາລອງພາຍເບິ່ງ ຄືຢູ່ບໍ່? ທາງໜ້າບໍ່ ຫຼືທາງຫຼັງ? ທາງຫຼັງຕິ. ອ້າວ ເວລາໄປແວະ ອັນນີ້ກໍເປັນນັກທ່ອງທ່ຽວເບິ່ງ ຊິປັບໃຫ້ ມັນຈັ່ງຄືແບບນັກທ່ອງທ່ຽວ ເຂົາຊິວ່າ ໝໍນີ້ເທ່ເວີຍ ນັກທ່ອງທ່ຽວ. ຄືບໍ່? ນີ້ກໍຄືຢູ່ ເບິ່ງ ມັນຂາດອັນໜຶ່ງ ມັນຂາດໂຕນີ້ ດຽວຊິຫາແນວຜູກໃສ່ເອົາ ຜູກໃສ່ແຖວນີ້ເອົາຊະ. ມັນຂາດ ມັນຂາດເບື້ອງນະ ໂຕນີ້ມັນໄວ້ໃສ່ອັນນີ້. ພໍດີຢູ່ບໍ່ ຫຼືວ່າມັນຄັບໂພດ? ພໍດີເນາະ ພໍດີ. ປັບຢູ່ນີ້ໄດ້. ໂອເຄ ເວລາໃສ່ກ້ອງໃສ່ຫຍັງ ເວລາອ້າຍບອກວ່າ ລັດເອົາກ້ອງມາຖ່າຍແດ່ ກໍປົດຈັ່ງຊີ້ ແລ້ວກໍເປີດໃຫ້ລອງເບິ່ງ. ລັດກ້ອງມາຖ່າຍແດ່. ຮູດຊິບ ໂອ ເຄ ຕາກ້ອງເນາະພີ່ນ້ອງ. ສ່ວນບ່າວສຸກຊິພາຍໂຕນີ້ ດຽວຊິໃສ່ອັນນີ້ດອກ ໂຕນີ້ຊິໃສ່ແບບເຄື່ອງສຳອາງອີ່ຫຍັງເຮົາໃສ່ໃນນີ້. ໂອ້ ມີຜ້ານຳ ຜ້າເດ້ ກະເປົາເຄື່ອງສຳອາງກໍເອົາມາໃສ່ນຳ ອັນນ່າ ຊື້ແຕ່ແປງສີຟັນກໍໄດ້ ແຊມພູແຊມຫຍັງກໍຊູນຳກັນ ແຊມພູ ຢາສີແຂ້ວ ອີ່ຫຍັງ ບ່າວສຸກກໍຊິຍັດໃສ່ນີ້ ສ່ວນຢາກໍຊິເອົາຢາທິດຊົງທິດສີໄປນຳ ນີ້ແຫຼະ ແຖວນີ້ແຫຼະ ຢາເຍອະແຍະ ຢາກິນ ຕຽມໄວ້ ຢາດີເຈັບຄໍ ຢາທ້ອງເສຍເນາະ ເພາະວ່າເຮົາມີຢູ່ ມີອັນພີ່ມອດຝາກມາໃຫ້ຕອນ ຢາທ້ອງເສຍ ບາງເທື່ອແບບວ່າເຈັບທ້ອງສັບພັນ. ກໍຊິປະມານນີ້ເນາະພີ່ນ້ອງ ເຮົາຕຽມໂຕຕຽມເຄື່ອງ ດຽວມື້ແລງກໍຊິຕຽມອີກເທື່ອໜຶ່ງ ຕອນເຊົ້າໆພຸ້ນແຫຼະ ກໍຊິຕຽມ ຢ່າງເຊັ່ນແບບພວກໂຟມລ້າງນົງລ້າງໜ້າເນາະພີ່ນ້ອງ ເພາະວ່າເຮົາໄປທ່ຽວເດ້ ກໍປຽບເໝືອນເຮົາຍ້າຍບ່ອນຢູ່ຈັ່ງຊີ້ນະ ເຮົາກໍຕ້ອງເອົາໄປຈົນເບິດ ມີແຕ່ແບບວ່າເຮົາໄປປ່ຽນທີ່ນອນໄປເລື້ອຍໆຈັ່ງຊີ້ນະພີ່ນ້ອງ. ໄປ thank you ພີ່ນ້ອງ ໄປ ມື້ອື່ນເຈີກັນເດີ. ເດີນທາງທຳອິດ ແຂວງທຳອິດກໍໜ້າຈະສະຫວັນນະເຂດແຫຼະ ແຕ່ວ່າບໍ່ຮູ້ວ່າຊິໄດ້ນອນສະຫວັນນະເຂດຫຼືບໍ່ ເພາະວ່າມັນບໍ່ຮູ້ວ່າຊິເຮັດຫຍັງໃນຫັ້ນ ບໍ່ມີກິດຈະກຳເລີຍ. ຄັນບໍ່ໄດ້ນອນສະຫວັນນະເຂດກໍຊິໄປນອນທ່າແຂກແຂວງຄຳມ່ວນ ແລ້ວກໍຊິທ່ຽວທ່າແຂກແຂວງຄຳມ່ວນນີ້ ກໍຊິໄປຫຼິ້ນຖ້ຳປາເສື່ອມ ແລ້ວກະຂຸນກອງແລງເນາະພີ່ນ້ອງ ໄປຫຼິ້ນກິດຈະກຳຢູ່ຂຸນກອງແລງ ແລ້ວກະເດີນທາງໄປວຽງຈັນເລີຍ. ແວະບໍລິຄຳໄຊຄືນໜຶ່ງ ແລ້ວກະຈັ່ງໄປວຽງຈັນ ເພາະວ່າຄັນເຮົາຊິຕໍ່ຍາວເລີຍມັນຊິເມື່ອຍພີ່ນ້ອງ. ຖາມວ່າໄປໄດ້ບໍ່ ກໍໄດ້ ແຕ່ວ່າເມື່ອຍ ຕິດຕັ້ງແວະຫຼິ້ນເລີຍຊະເນາະ ເພື່ອໄປເພື່ອກັບກະດົນຢູ່ດອກເນາະພີ່ນ້ອງ. ໄປ ຝາກກົດໄລກົດຕິດຕາມເປັນກຳລັງໃຈໃຫ້ຊ່ອງບ່າວສຸກເດີພີ່ນ້ອງ. ເຈີກັນໃໝ່ຄລິບໜ້າ ບາຍບາຍ.